ກາງສະໜາມໄດ້. ອະນຸກຳມະການມາຈາກຫ້ອງການສຶກສາທິການ ແລະ ກິລາເມືອງຄູນ ຖືວ່າເຄີຍໄດ້ເປັນອະນຸກຳມະການທາງດ້ານກິລາ ແລະ ສິລະປະມາແລ້ວ ຢູ່ໃນການແຂ່ງຂັນຈັດງານຕ່າງໆ. ອັນດັບທີສອງເນາະ ນາງສາວຈຳປາຍ ນາງໄມຈູ. ໂຮງຮຽນປະຖົມນາສົມ ຂຶ້ນກັບໜຶ່ງບ້ານ. ອຳນວຍການໂຮງຮຽນ ທ່ານ ພົມມາ ພານີລາ. ມີປະຊາກອນ 513 ຄົນ, ຍິງ 240 ຄົນ. ມີນັກຮຽນທັງໝົດ 64 ຄົນ, ຍິງ 32 ຄົນ. ມີນັກຮຽນ ຂໍອະໄພເນາະ ມີນັກກິລາສິລະປະເຂົ້າຮ່ວມທັງໝົດ 22 ຄົນ, ຍິງ 10 ຄົນ. ປະເພດກິລານຳມາແຂ່ງຂັນມີ ບານເຕະ, ເປຕັງ, ໜ້າເກັກ, ແລ່ນໄວ, ແລ່ນທົນ. ປະເພດສິລະປະນຳມາແຂ່ງຂັນມີ ບົດຟ້ອນ, ຮ້ອງເພງດ່ຽວ. ອັນດັບທີສາມໄດ້ແກ່ໂຮງຮຽນປະຖົມສີວຽງຄຳ. ອຳນວຍການແມ່ນທ່ານ ຄຳຫຼ້າ ຂອນແກ້ວ. ໂຮງຮຽນປະຖົມສີວຽງຄຳກໍເຄີຍໄດ້ຈັດງານມະຫະກຳກິລາມາແລ້ວຄັ້ງໜຶ່ງ. ຖືວ່າມີປະຊາກອນ 945 ຄົນ, ຍິງ 43 ຄົນ. ຈຳນວນນັກຮຽນທັງໝົດ 82 ຄົນ, ຍິງ 34. ໄດ້ນຳນັກກິລາຂອງຕົນເອງເຂົ້າທຳການແຂ່ງຂັນຢູ່ໃນໂຮງຮຽນເຈົ້າພາບນາເມືອງ ແລະ ມີບົດຟ້ອນ ບົດລຳ ຄຳລຳທ້ອງຖິ່ນ ເຂົ້າທຳການແຂ່ງຂັນໃນຄັ້ງນີ້. ອັນດັບທີສີ່ ໂຮງຮຽນປະຖົມສົມບູນບ້ານອົມ, ນາງສາວຈຳປາຍ ນາງເຊັງ. ໂຮງຮຽນປະຖົມສົມບູນບ້ານອົມ ຂຶ້ນກັບສອງບ້ານ, ມີປະຊາກອນ 687 ຄົນ, ຍິງ 334 ຄົນ. ມີຈຳນວນນັກຮຽນທັງໝົດ 82 ຄົນ, ຍິງ 33 ຄົນ. ມີນັກກິລາ ແລະ ສິລະປະເຂົ້າຮ່ວມແຂ່ງຂັນ 24 ຄົນ, ຍິງ 12 ຄົນ. ປະເພດກິລານຳມາແຂ່ງຂັນມີ ບານເຕະ, ເປຕັງທີມ, ເປຕັງຄູ່ຍິງຊາຍ, ໜ້າເກັກດ່ຽວ, ໜ້າເກັກຄູ່, ແລ່ນທົນ, ແລ່ນໄວ, ກະຕໍ້. ປະເພດສິລະປະນຳມາແຂ່ງຂັນມີ ຟ້ອນລວມໝູ່ຍິງຊາຍ, ຮ້ອງດ່ຽວ. ອັນດັບທີຫ້າໄດ້ແກ່ໂຮງຮຽນປະຖົມສີບຸນເຮືອງ. ຜູ້ອຳນວຍການໂຮງຮຽນແມ່ນທ່ານ ແສງໄຊ ໄຊຍະວົງ. ນາງສາວຈັບປ້າຍໄດ້ແກ່ນາງ ຈັນເພັງ. ໂຮງຮຽນປະຖົມສີບຸນເຮືອງ ມີປະຊາກອນຂຶ້ນກັບໜຶ່ງບ້ານ, ມີຈຳນວນປະຊາກອນ 471 ຄົນ, ຍິງ 247, ມີຈຳນວນນັກຮຽນ 34 ຄົນ, ຍິງ 16 ຄົນ ແລະ ໄດ້ນຳເອົາປະເພດກິລາ ແລະ ສິລະປະທຳເຂົ້າແຂ່ງຂັນໃນຄັ້ງນີ້. ອັນດັບຫົກ ໂຮງຮຽນປະຖົມບ້ານປຽງ, ນາງສາວຈັບປ້າຍ ນາງຄວນ. ອຳນວຍການໂຮງຮຽນ ທ່ານ ວົງໄຊ. ໂຮງຮຽນປະຖົມສົມບູນບ້ານປຽງ ຂຶ້ນກັບໜຶ່ງບ້ານ, ມີປະຊາກອນ 389 ຄົນ, ຍິງ 198 ຄົນ, ຈຳນວນນັກຮຽນທັງໝົດ 51 ຄົນ, ຍິງ 28 ຄົນ. ມີນັກກິລາສິລະປະເຂົ້າຮ່ວມແຂ່ງຂັນທັງໝົດ 15 ຄົນ, ຍິງ 10 ຄົນ. ປະເພດກິລານຳມາແຂ່ງຂັນ ກະຕໍ້, ເປຕັງ, ແລ່ນທົນ, ແລ່ນໄວ, ໜ້າເກັກ. ປະເພດສິລະປະນຳມາແຂ່ງຂັນມີ ຟ້ອນ, ລຳ, ຮ້ອງເພງ. ອັນດັບທີເຈັດໄດ້ແກ່ໂຮງຮຽນປະຖົມບ້ານຫີນ. ໂຮງຮຽນປະຖົມບ້ານຫີນ ເລັ່ງໃສ່ສອນດີຮຽນເກັ່ງ ຕາມຫ້າຫຼັກມູນຂອງການສຶກສາ. ຫົວໜ້າໂຮງຮຽນໄດ້ແກ່ທ່ານນາງ ຄຳຮູ້, ນາງສາວຈັບປ້າຍໄດ້ແກ່ນາງ ຕາມຸນ. ໂຮງຮຽນປະຖົມບ້ານຫີນມີສອງບ້ານຂຶ້ນກັບ ມີປະຊາກອນ 1,070 ຄົນ, ມີນັກຮຽນທັງໝົດ 107 ຄົນ, ຍິງ 50 ຄົນ. ໄດ້ນຳນັກກິລາຂອງຕົນເອງເຂົ້າທຳການແຂ່ງຂັນ ແລະ ພ້ອມທັງມີໜ່ວຍສິລະປະເຂົ້າແຂ່ງຂັນໃນຄັ້ງນີ້. ປະຖົມສົມບູນແກ້ວແຊດ ຂຶ້ນກັບໜຶ່ງບ້ານ ມີປະຊາກອນ 930 ຄົນ, ຍິງ 446 ຄົນ, ມີຈຳນວນນັກຮຽນທັງໝົດ 139 ຄົນ, ຍິງ 70 ຄົນ. ມີນັກກິລາສິລະປະເຂົ້າຮ່ວມແຂ່ງຂັນທັງໝົດ 30 ຄົນ, ຍິງ 12 ຄົນ. ປະເພດກິລານຳມາແຂ່ງຂັນມີ ບານເຕະ, ກະຕໍ້, ເປຕັງ, ນາເກັກ, ແລ່ນໄວ ແລະ ແລ່ນຫົນ. ປະເພດສິລະປະນຳມາແຂ່ງຂັນມີ ຟ້ອນ, ຂັບລຳ, ຮ້ອງເພງ. ອັນດັບທີເກົ້າ ໂຮງຮຽນປະຖົມພາກຫິງ ນາງສາວຈຳປ້າຍ ໄດ້ແກ່ນາງດີເຊັງ, ຜູ້ອຳນວຍການໂຮງຮຽນແມ່ນທ້າວດີໄຟ. ເຂດບໍລິການຂຶ້ນກັບໜຶ່ງບ້ານເນາະ, ຖືວ່ານັກຮຽນທັງໝົດ 153 ຄົນ, ມີຄູອາຈານເຈັດຄົນ ໄດ້ນຳນັກກິລາ ແລະ ສິລະປະເຂົ້າທຳການແຂ່ງຂັນຄົບຕາມຈຳນວນ. ອັນດັບ 10 ໂຮງຮຽນປະຖົມສົມບູນພູວຽງ, ນາງສາວຈຳປ້າຍ ນາງຕູນິດ, ອຳນວຍການໂຮງຮຽນ ນາງບົວສີ. ໂຮງຮຽນປະຖົມສົມບູນພູວຽງ ຂຶ້ນກັບໜຶ່ງບ້ານ, ມີຈຳນວນນັກຮຽນທັງໝົດ 119 ຄົນ, ຍິງ 70 ຄົນ, ມີກິລາສິລະປະເຂົ້າຮ່ວມທັງໝົດ 25 ຄົນ, ຍິງ 10 ຄົນ. ປະເພດກິລານຳມາແຂ່ງຂັນ ບານເຕະ, ເປຕັງ, ກະຕໍ້, ນາເກັກ, ແລ່ນລານ, ແລ່ນຫົນ. ປະເພດສິລະປະນຳມາແຂ່ງຂັນມີ ຟ້ອນລວມໝູ່ຍິງ, ຂັບລຳທ້ອງຖິ່ນ, ຮ້ອງເພງດ່ຽວ. ອັນດັບທີ 11 ໄດ້ແກ່ໂຮງຮຽນປະຖົມນາຮອນ, ຜູ້ອຳນວຍການໂຮງຮຽນທ່ານນາງບຸນທອງ ໄຊຍະສິນ, ນາງສາວຈຳປ້າຍ ໄດ້ແກ່ນາງຄຳແກ້ວ. ໂຮງຮຽນປະຖົມນາຮອນມີສາມບ້ານຂຶ້ນກັບ ມີປະຊາກອນ 637, ຍິງ 310 ຄົນ. ຈຳນວນນັກຮຽນມີ 52 ຄົນ, ຍິງ 27, ໄດ້ນຳນັກກິລາເຂົ້າທຳການແຂ່ງຂັນ 15 ຄົນ, ຍິງເກົ້າ ແລະ ໄດ້ເອົາປະເພດກິລາເຂົ້າທຳການແຂ່ງຂັນ ພ້ອມດ້ວຍສິລະປະໃນຄັ້ງນີ້. ອັນດັບ 12 ໂຮງຮຽນປະຖົມຖ້ຳຫົວເຫຼົ່າ, ນາງສາວຈຳປ້າຍ ນາງພອນເພັດ, ອຳນວຍການໂຮງຮຽນທ່ານມືຫວ່າງ ໜໍ່ດີ. ໂຮງຮຽນປະຖົມຖ້ຳຫົວເຫຼົ່າ ຈຳນວນຂຶ້ນກັບໜຶ່ງບ້ານ, ມີນັກຮຽນທັງໝົດ 56 ຄົນ, ຍິງ 24 ຄົນ, ມີນັກກິລາສິລະປະທັງໝົດ 21 ຄົນ. ປະເພດກິລານຳມາແຂ່ງຂັນ ບານເຕະ, ກະຕໍ້, ເປຕັງ ຍິງຊາຍ, ແລ່ນລານ, ແລ່ນຫົນ, ນາເກັກ. ມີສິລະປະນຳມາເຂົ້າຮ່ວມຟ້ອນລວມໝູ່. ອັນດັບທີ 13 ໄດ້ແກ່ໂຮງຮຽນປະຖົມຫີນໂງ່ນ. ໂຮງຮຽນປະຖົມຫີນໂງ່ນ ຜູ້ອຳນວຍການໂຮງຮຽນທ້າວຄັງ, ນາງສາວຈຳປ້າຍ ໄດ້ແກ່ນາງແອມວິໄສ. ໂຮງຮຽນປະຖົມຫີນໂງ່ນມີສີ່ບ້ານຂຶ້ນກັບ ມີປະຊາກອນ 1,112 ຄົນ, ຍິງ 534. ຈຳນວນນັກຮຽນທັງໝົດມີ 151 ຄົນ. ນັກກິລາ ແລະ ສິລະປະໄດ້ນຳເຂົ້າແຂ່ງຂັນໃນຄັ້ງນີ້ຄົບຕາມຈຳນວນ. ອັນດັບ 14 ໂຮງຮຽນປະຖົມຊຳກວາງ, ນາງສາວຈຳປ້າຍ ນາງຕຸກຕາ, ອຳນວຍການໂຮງຮຽນທ່ານດວງໄຊ. ໂຮງຮຽນປະຖົມຊຳກວາງຂຶ້ນກັບໜຶ່ງບ້ານ, ມີປະຊາກອນ 410 ຄົນ, ຍິງ 199 ຄົນ, ມີຈຳນວນນັກຮຽນທັງໝົດ 79 ຄົນ, ຍິງ 35 ຄົນ, ມີນັກກິລາສິລະປະເຂົ້າຮ່ວມແຂ່ງຂັນທັງໝົດ 18 ຄົນ, ຍິງຫ້າຄົນ. ປະເພດກິລານຳມາແຂ່ງຂັນມີ ບານເຕະ, ນາເກັກຄູ່, ເປຕັງທີມ, ເປຕັງຍິງ, ແລ່ນຫົນ. ປະເພດສິລະປະນຳມາແຂ່ງຂັນ ຮ້ອງເພງດ່ຽວ. ອັນດັບທີ 15 ປະຖົມນາເມືອງ, ອຳນວຍການໂຮງຮຽນໄດ້ແກ່ນາງພິມພາ, ນາງສາວຈຳປ້າຍໄດ້ແກ່ນາງອຳພອນ. ໂຮງຮຽນປະຖົມນາເມືອງມີສາມບ້ານຂຶ້ນກັບ ມີຈຳນວນນັກຮຽນທັງໝົດ 716 ຄົນ, ຍິງ 320. ໄດ້ນຳນັກກິລາ ແລະ ສິລະປະເຂົ້າແຂ່ງຂັນ 30 ຄົນ, ຍິງ 13 ຄົນ ແລະ ພ້ອມນັ້ນປະເພດກິລາ ແລະ ສິລະປະເຂົ້າແຂ່ງຂັນມີກະຕໍ້, ແລ່ນຫົນ, ບານເຕະ ແລະ ກໍຟ້ອນລວມໝູ່, ຮ້ອງເພງ ແລະ ຂັບລຳທ້ອງຖິ່ນ.